ພີ່ນ້ອງ ມື້ນີ້ເຮົາຍັງມາເລືອກກຸ້ງ ພີ່ນ້ອງ ຍັງບໍ່ໄດ້ກິນດອກ ກຸ້ງ ອັນນີ້ຊິວ ພີ່ນ້ອງ ເລືອກແລ້ວ ອັນນີ້ຍັງບໍ່ທັນລະລ້າງຄັກເດີ ມີກຸ້ງ ອັນນີ້ກຸ້ງ ກຳລັງເລືອກ ກຳລັງເລືອກກຸ້ງ ແລ້ວເຮົາຊິມາໃຫ້ເບິ່ງກ່ອນ ແຕ່ຕອນນີ້ກ່ອນແຫຼະ ເຮົາກະລ້າງເຮັດຫຍັງແລ້ວ ເຮົາກະຊິມາເບິ່ງອີກ ຕອນເຮົາປຸງ ຕອນເຮົາຫຍັງນະພີ່ນ້ອງ ຕ້ອງຖ້າມາເບິ່ງພ້ອມກັນເດີ. ກຸ້ງເອົາໝາກນາວ ນີ້ເຮົາຊິມາເບິ່ງເດີພີ່ນ້ອງເອີຍ ກ້ອຍກຸ້ງບາດນີ້ ອັນນີ້ກ້ອຍກຸ້ງ. ນາວລົງ ໃນມັນເອົານີ້ ນາວລົງ. ອັນນີ້ຄື ຕາມເດີ ເຊີນຕິດຕາມເດີ ນ້ອງໃໝ່ໄຟແຮງ ກ້ອຍກຸ້ງ ຊິກິນກ້ອຍກຸ້ງບ້ານນອກເຮົານີ້ແຫຼະ. ນອກບ້ານນາ ຫາກະສອນມາພີ່ນ້ອງເອີຍ ຍັງໃສ່ເບິ່ງ ມາໃໝ່ໆ ເອົາແປ້ງນົວລົງ ຂອງເອົາອອກນີ້ນະ ມືກໍຍັງມີແຕ່ຂີ້ດິນ. ນ້ຳປາລົງຈັກໜ້ອຍພີ່ນ້ອງເອີຍ. ກຸ້ງມັນມາຢາກໂຕດຳເນາະ ເພາະມັນເປັນກຸ້ງພາຍ ພາຍລວມ ມັນພາຍໃຫຍ່ ມັນມີແຕ່ແໜ ເຂົ້າຂົ້ວ ລົງ ເຂົ້າຂົ້ວ ແລ້ວອີ່ຫຍັງແດ່ ປາແດກບ້ານເຮົາລົງ. ອັນນີ້ປາແດກບ້ານເຮົາເດີພີ່ນ້ອງເອີຍ ບໍ່ແມ່ນປາແດກຊື້ເດີ ບໍ່ມີເງິນບໍ່ມີຄຳ ເຮັດເອງກິນເອງ ເຮັດເອງກິນເອງ. ອັນນີ້ຄືກ້ອຍກຸ້ງ ຜັກຫຍ້າ ເອົາຫອມລົງພີ່ນ້ອງເອີຍ ກຸ້ງບ້ານເຮົານີ້ແຫຼະ ກໍມາເດີ ມາເດີ ມາກິນນຳກັນເດີ ແຊບເດີພີ່ນ້ອງເດີ ພີ່ນ້ອງເອີຍ. ແຊບໆເນາະ ອາຫານບ້ານນອກເຮົານີ້ແຫຼະ. ເອົາຫອມລົງ ຊອຍຫອມລົງ. ກ້ອຍກຸ້ງ ກ້ອຍຊິວ ອາຫານບ້ານນອກເຮົາເຄີຍກິນແຕ່ຄາວແຕ່ກີ້ແຕ່ກ່ອນ ກັບພໍ່ແມ່ເຮົາກໍພາກິນແບບນີ້ແຫຼະ. ນີ້ຄືກ້ອຍກຸ້ງ ໄປລ້ຽງແບ້ ໄປລ້ຽງແບ້. ຊອຍຫອມບົ່ວລົງ ຫອມບົ່ວ ຫອມບົ່ວ ຫອມເປາະເຮົາ ບ້ານເຮົາເດ້ພີ່ນ້ອງເອີຍ ມາຕິດຕາມຊົມເດີ. ມາເບິ່ງມາຊົມນຳກັນ ມາເດີ ມາກິນກຸ້ງເດີພີ່ນ້ອງ ກຸ້ງ ກ້ອຍກຸ້ງ ອັນນີ້ນະ ອັນນີ້ຄືກ້ອຍກຸ້ງເດີ ອັນນີ້ເດີ. ອັນນີ້ຄືກ້ອຍກຸ້ງພີ່ນ້ອງເອີຍ. ກ້ອຍກຸ້ງພີ່ນ້ອງເອີຍ ແຊບໆເດີ ມາກິນນຳກັນເດີ. ຕິດຕາມ ຂໍເຊີນຕິດຕາມນ້ອງໃໝ່ແລ້ວ. ອັນນີ້ຄືກ້ອຍກຸ້ງເດີ ອັນນີ້ຄົນໃຫ້ມັນທົ່ວ ມັນຈັ່ງແຊບ. ແຊບແທ້ໆເດ້ ແຊບແທ້ໆພີ່ນ້ອງ ກ້ອຍກຸ້ງ ເຫັນໄໝພຸ້ນ ກຸ້ງມັນເປັນນ້ຳ ມັນບໍ່ໄຫຼນະ ນ້ຳມັນບໍ່ບົກຈັກເທື່ອ ມັນຊິເປັນໂຕດຳແດ່. ເປັນຈັ່ງໃດ ແຊບບໍ່? ແຊບໆ ນ້ຳປາລົງຈັກໜ້ອຍ. ກິນໃສ່ຜັກກະຄັກ ໂອ້ຍ ໂອ້ໂທ້ ແຊ ສະບາຍດີພີ່ນ້ອງ ກິນເຂົ້າລວມເດີນີ້ເດີ ກິນເຂົ້າລວມນຳກັນ ກິນເຂົ້າລວມກ້ອຍກຸ້ງນີ້ແຫຼະ ກ້ອຍກຸ້ງພີ່ນ້ອງເອີຍ ແຊບ ແຊບພີ່ນ້ອງ ເຂົ້າລວມກ້ອຍກຸ້ງ ແຊບບໍ່ ຍົກໂປ້ງ ແຊບ ອາຫານບ້ານນອກບ້ານນາ ກິນເຂົ້າພັກທ່ຽງ ກິນເຂົ້າທ່ຽງນຳກັນ ກິນເຂົ້າທ່ຽງພີ່ນ້ອງເອີຍ ມາເດີ ກິນເຂົ້ານຳກັນເດີ ກິນເຂົ້າກັບກ້ອຍກຸ້ງເດີ ແຊບ ແຊບເດີພີ່ນ້ອງ. ອາຫານບ້ານນອກບ້ານນາເນາະ ກິນກ້ອຍກຸ້ງ ກ້ອຍກຸ້ງ ກ້ອຍຊິວ. ອັນນີ້ນາຍດອງເດີພີ່ນ້ອງເອີຍ ນາຍດອງເຖົ້າເດີ ນີ້ມາກິນເຂົ້ານອກສະຖານທີ່ ກິນເຂົ້າຢູ່ນອກສະຖານທີ່ມື້ນີ້ ມາກິນຢູ່ບ້ານນັ້ນແຫຼະ ນາຍດອງນີ້ບ້ານເອື້ອຍ ເພິ່ນມາເອົາຜົວຢູ່ພີ້. ປ້າ ມື້ນີ້ໄປເຊຍເບຍກິນຢາໄດ້ນະ ເດີ ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆ ເຮົາຊິພາຖ່າຍອີກໂອກາດໜ້າ ສ່ຳນີ້ຊະກ່ອນເນາະພີ່ນ້ອງເນາະ ພໍ້ກັນໂອກາດໜ້າເດີ.